ສະບາຍດີພີ່ນ້ອງ ມາ ມື້ນີ້ກິນເຂົ້າແລງນຳກັນນີ້ພີ່ນ້ອງ ມີເມນູເດັດເອີຍມື້ນີ້. ເມນູເກົ່າເມນູເດີມພີ່ນ້ອງເອີຍ ຈັກຊິກິນຫຍັງແຕ່ລະມື້ກໍໄດ້. ມີຕຳໝາກຫຸ່ງ ອາຫານສິງໂຕຢູ່ມື້ນີ້. ວ່າຕຳຫຸ່ງບໍ່ເທດອາຈານວະ ບໍ່ເຫັນເລີຍ. ຫຼາຍແທ້ວະ. ມັນຍັງມີຜັກ ນີ້ ນີ້ ມີຜັກຂາກັບຜັກຫຍັງວະ ຜັກບົ້ງ ຜັກບົ້ງ ບໍ່ກິນ. ມາພີ່ນ້ອງ ລົງມືນຳກັນ. ໂອ້ ເຈີຕອນຕັບລົງແຫຼະ. ນີ້ພີ່ນ້ອງ ມາເລີຍ ມາກິນ ມາເລີຍ ມາເລີຍ ແຊບບໍ່? ຟັງເດີບໍ່ຊະ ມັນມືດໄໝພີ່ນ້ອງ? ບໍ່ເຫັນຫຍັງເລີຍ ມືດຕຶ້ໆຢູ່. ນີ້ ມາ ມາພີ່ນ້ອງ ກິນນຳກັນ. ສາວມົນເພິ່ນວ່າເພິ່ນຢາກກ້ອຍດິບ. ຕອນຕັບພີ່ນ້ອງ ຈົວະໆເລີຍພີ່ນ້ອງເອີຍ. ບໍ່ແມ່ນເຜົາຢູ່ຫວາ? ແບບປະມານ ແຊບພີ່ນ້ອງ. ໂອ້ຍ ຢາກງົວເນາະ. ສ່ເຂົ້າໜຽວນີ້ນະ ໃສ່ເຂົ້າໜຽວໄວ້ຈ້ະ. ໂອ້ຍ ແຊບຫຼາຍພີ່ນ້ອງເອີຍ. ປ່ຽນຮ້ານໃໝ່ເດ້ ມື້ໜ້າປູເຂັ້ມກວ່າລະ. ບົດມັນເຂົ້າໄປພີ່ນ້ອງ. ພຸ້ນນະ ມີຂ່າກໍໄດ້ ສັບມັນບໍ່ລະອຽດ. ນ້ຳມະນາວແຫ້ງເນາະ. ນ້ຳປາຫຼ້ານົວແຮງພີ່ນ້ອງ. ຟັງສຽງທີ່ສົດໃຫ້ພີ່ນ້ອງເບິ່ງ. ບໍ່ແມ່ນວ່າກະຖິນນຳ. ຜັກຂະ ເຂົ້າກັນເລີຍພີ່ນ້ອງ. ເຮົາລືມຊື້ແຕງມານຳເນາະ. ບໍ່ປານໃດວະເນາະ. ແຊບ ແຊບບໍ່? ບໍ່ຂົມ ຈືດໆ. ເຮົາລອງຊີມປູເບິ່ງພີ່ນ້ອງ ມັນໜ້າເຄັມໆ. ເຜັດບໍ່ໜ້ອຍເດີພີ່ນ້ອງ ເຜັດຫຼາຍເລີຍ. ສາວມົນເພິ່ນວ່າຄັນມີກິນໃຫ້ໂທບອກເພິ່ນວ່າ ເພິ່ນຊິຟ້າວມາພີ່ນ້ອງ. ໃຫ້ກິນ ກິນຟຣີ ເພິ່ນວ່າຂໍໃຫ້ບອກ. ໄກ່ເບິ່ງບໍ່ ເອົາເບິ່ງດູ. ນີ້ ສະໝຸນກິນໝາກກະທິນພີ່ນ້ອງ ນະ ເພິ່ນວ່າຂອງຟຣີນີ້ຫຍັງກະແຊບໝົດ. ໃສ່ເມັດກະທິນຫຼາຍໆ ພີ່ນ້ອງ ໂອ້ຍ ເຂົ້າກັນເລີຍພີ່ນ້ອງ. ບົດພີ່ນ້ອງ. ຕັກນ້ຳປາແດກກະຕາມເຂົ້າໄປພີ່ນ້ອງ. ພີ່ນ້ອງຟັງສຽງເລີຍພີ່ນ້ອງ. ນີ້ຊື້ເຂົ້າໜຽວມາ 50 ບາດ ເຫຼືອຢູ່ຫໍ່ດຽວພີ່ນ້ອງ ກິນບໍ່ຄ່ອຍຫຼາຍ ບໍ່ໄດ້ເລີຍ. ບໍ່ປານໃດວ່າເນື້ອມັນຈືດໆ ໄປໜ້ອຍໜຶ່ງມື້ນີ້ ບໍ່ຂົມ. ແຕ່ວ່າຕຳບັກຫຸ່ງເດັດພີ່ນ້ອງ ເດັດກວ່າກ້ອຍອີກ ນົວຂະໜາດນ້ຳປາຮ້າເພິ່ນ. ເຂົ້າກັນຫຼາຍພີ່ນ້ອງ ມັນນົວແທ້ນົວວ່າແທ້. ແຊບອີ່ຫຼີເດ້ແມ່ນ້ອງ ບໍ່ແມ່ນເວົ້າສະແດງເດ້ນີ້ ນ້ຳປາຮ້າເພິ່ນນົວອີ່ຫຼີ. ໃສ່ນ້ຳນະ ມີແຕ່ກະຕິກ ມີແຕ່ນ້ຳແຂງ ບໍ່ມີນ້ຳເລີຍ. ໂອ້ຍ ໂອ້ຍ ມີແຕ່ນ້ຳແຂງພີ່ນ້ອງເອີຍ. ເອົານ້ຳແຂງໄປກ່ອນ ເຜັດແຮງ. ນ້ຳປາຮ້ານົວແຮງເນາະ. ປັ້ນເຂົ້າເປະເປະເປະນີ້ພີ່ນ້ອງ ນີ້ ໂອ້ ແຊບນະ. ອີ່ມພີ່ນ້ອງ ຊິລາແລ້ວເດ້ພີ່ນ້ອງ. ໃຫ້ສາວມົນປິດຄລິບໃຫ້ນະ. ແຊບຫຼາຍພີ່ນ້ອງ ຈົນເວົ້າບໍ່ໄດ້ ຈ້ຳນ້ຳກໍຍັງແຊບ ຈ້ຳນ້ຳຕຳບັກຫຸ່ງ. ເຮົາກໍຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ສອງອ້າຍນ້ອງເຮົາຊິພາຈົບຄລິບພຽງເທົ່ານີ້ລະ. ດຽວໂອກາດໜ້າ ດຽວຊິມາກິນໃຫ້ພີ່ນ້ອງເບິ່ງອີກເນາະພີ່ນ້ອງເນາະ. ຖ້າຜູ້ໃດມັກກໍຢ່າລືມເນາະພີ່ນ້ອງເນາະ. ກົດຈັ່ງໃດກໍ ສາວມົນກົດຈັ່ງໃດກໍ ກົດຫຍັງ ເຂົາເອີ້ນວ່າກົດຫຍັງກໍ ກົດກະດິ່ງ ແລ້ວກໍກົດຫຍັງອີກ ກົດ Subscribe ໄປແລ້ວພີ່ນ້ອງ ໃຫ້ສາວມົນຫຼາຍໆເດີຈ້າ. ກໍຢ່າລືມນະພີ່ນ້ອງ ກົດໄລ ແລ້ວກໍກົດຕິດຕາມໃຫ້ນຳເນາະພີ່ນ້ອງເນາະ ເພື່ອຊິບໍ່ໄດ້ພາດຄລິບນີ້ ຄລິບສາວມົນນີ້ລະ ຄລິບໃໝ່ ໆ ສາວມົນຊິມາເຂົ້ານຳທຸກມື້ເພິ່ນວ່າ. ໄປລະພີ່ນ້ອງ ສະບາຍດີພີ່ນ້ອງ ສະບາຍດີ ໄປລະ ດຽວພົບກັນໃໝ່ເດີ.